ນິມົນພະ ກ່ຽວກັບວິໄນພະທີ່ໂຍມຄວນຮູ້ ກ່ອນຈະນິມົນພະ ຫຼືວ່າກ່ອນຈະຕ້ອງການໃຫ້ພະຂຶ້ນເຮືອນ ຫຼືວ່າໄປສູ່ສະຖານທີ່ຢູ່ຂອງຕົນ ຕ້ອງເຂົ້າໃຈກ່ຽວກັບການນິມົນ. ຄົນສ່ວນຫຼາຍ ທັງພະນຳເຂົ້າໃຈວ່າ ຖ້າໂຍມນິມົນແລ້ວ ພະຕ້ອງໄປ, ບໍ່ໄປບໍ່ໄດ້, ນິມົນໄປໃສແລ້ວກໍຕ້ອງໄປ, ຂັດບໍ່ໄດ້ ທຳນອງນັ້ນ. ພະກໍເຊັ່ນກັນ, ເມື່ອໂຍມນິມົນແລ້ວ ຈະຍາກຈະງ່າຍຈັ່ງໃດກໍຕ້ອງໄປໃຫ້ໄດ້. ຖ້າບໍ່ໄປຖືວ່າຂັດສັດທາຍາດໂຍມ, ທັງເຮັດໃຫ້ສັດທາຍາດໂຍມຕົກໄປ, ຄົງຄິດວ່າກິດນິມົນນີ້ເປັນເລື່ອງສຳຄັນທີ່ສຸດໃນພະພຸດທະສາສະໜາ. ອັນນີ້ຄືຄວາມຄິດຂອງເພິ່ນ, ເພິ່ນຄິດວ່າເປັນເລື່ອງທີ່ສຳຄັນ. ອັນນີ້ຄວາມຄິດຂອງແຕ່ລະຮູບແຕ່ລະອົງກໍມີຄວາມຄິດແຕກຕ່າງກັນ. ພະສະໄໝນີ້ວ່ານອນສອນງ່າຍ, ໂຍມນິມົນໄປໃສກໍໄປໝົດ. ເຊັ່ນ ໂຍມເວົ້າວ່າ ບ້ານຂ້ານ້ອຍມີງານປະຈຳປີ, ມີໝໍລຳ, ມີວົງດົນຕີມາສະແດງ, ຂໍນິມົນພະອາຈານໄປເບິ່ງນຳກັນ. ພະກໍໄປ. ນິມົນໄປເບິ່ງເຂົາຈູດບັ້ງໄຟແສນກໍໄປ. ມື້ນີ້ມີມວຍດັງ, ເຮືອນຂ້ານ້ອຍມີໂທລະທັດ, ແຕ່ກ່ອນກະໃຊ້ໂທລະທັດເນາະ, ນິມົນໄປເບິ່ງກໍໄປເປັນຕົ້ນ. ນິມົນໃຫ້ພະເຮັດອີ່ຫຍັງກໍເຮັດໝົດ, ເຊັ່ນ ໂຍມ ຫຼືວ່າແມ່ອອກ ຫຼືວ່າພໍ່ອອກ ຍາດໂຍມ ນິມົນໃຫ້ເຮັດນ້ຳມົນ ພົ່ນນ້ຳໝາກ ບອກໃບ້ໃຫ້ຫວຍ ກວດເບິ່ງໂຊກຊະຕາລາສີ ເສຍເຄາະສະເດາະນາມ ຕັດເວນຕັດກຳ ເຮັດປະຫຼັດຂີກ ເຄື່ອງລາງຂອງຂັງ ລົງຍັນກັນຜີ ເຈີມປ້າຍລົດ ເຈີມບານປະຕູ ເປັນຕົ້ນ. ອັນນີ້ກໍບໍ່ປະຕິເສດເນາະ, ພະສຳລັບບາງຮູບບາງອົງກໍບໍ່ປະຕິເສດ ກໍໄປ, ອັນນີ້ເປັນຕົ້ນ. ນິມົນພະໃຫ້ສັນອີ່ຫຍັງກໍສັນໝົດ, ເຊັ່ນ ນິມົນສັນລາບດິບ, ລາບເລືອດ, ນ້ຳຕົກ, ສົກເຫຼັກ, ກຸ້ງເຕັ້ນ ເປັນຕົ້ນ. ມີແຕ່ອາຫານທີ່ແດງໆ, ອາຫານທີ່ຊາວໂລກຄືຊູກຳລັງວ່າຊັ້ນ, ເຂົານິຍົມ. ນິມົນພະດື່ມອີ່ຫຍັງກໍດື່ມໝົດ, ເຊັ່ນ ຕອນບ່າຍຕອນແລງ ໂຍມຖວາຍເຄື່ອງດື່ມປະເພດຕ່າງໆ, ມີນົມສົດ, ນົມສົ້ມ, ໄມໂລ, ໂອວັນຕິນ, ໄວຕາມິວ, ນົມຖົ່ວເຫຼືອງ, ນ້ຳໝາກພ້າວ, ດື່ມໝົດທຸກຢ່າງ, ບໍ່ຂັດສັດທາເລີຍ, ສະຫຼອງສັດທາໂຍມຢ່າງເຕັມທີ່. ໂຍມດີໃຈຫຼາຍ. ພະປະເພດນີ້ໂຍມຈະສັດທາຫຼາຍ, ກາບແລ້ວກາບອີກ, ເພາະໃຊ້ງ່າຍ, ລ້ຽງງ່າຍ, ບຳລຸງງ່າຍ, ບໍ່ມີຂັດສັດທາ. ໂຍມເວົ້າອີ່ຫຍັງກໍເວົ້າຕາມ, ເອີ ອໍ ໄປນຳທຸກເລື່ອງ. ອັນນີ້ກະຈະໄດ້ຕິດຕາມໄປນຳເນາະ. ແຕ່ສຳລັບພະທີ່ຖືທຳຖືວິໄນ ລະລຶກເຖິງຄຳສອນຂອງພະພຸດທະເຈົ້າຢູ່ ກໍຄົງຈະເຮັດຕາມຄຳນິມົນຂອງໂຍມໄດ້ບໍ່ໝົດ, ຄົງໄດ້ສະເພາະທີ່ຖືກຕ້ອງຕາມວິໄນເທົ່ານັ້ນ. ອັນນີ້ຄືເນັ້ນກ່ຽວກັບທຳວິໄນ, ເນັ້ນກ່ຽວກັບທຳວິໄນ. ຢ່າງອື່ນກະບໍ່ໄດ້ເຮັດຕາມໂຍມທີ່ນິມົນ ແລະ ບໍ່ຈຳເປັນທີ່ຈະຕ້ອງເຮັດຕາມຄຳນິມົນທັງໝົດ. ໂຍມກໍຄວນທີ່ຈະມີຄວາມຮູ້ເລື່ອງພະທຳວິໄນແດ່ຈັກໜ້ອຍກໍເປັນການດີ. ໂຍມກໍ ຖ້າເປັນໄປໄດ້ ໂຍມກໍມີໂອກາດສຶກສາພະທຳວິໄນກໍຈະເປັນການດີທີ່ສຸດ ຫາກມີໂອກາດໄດ້ສຶກສາ. ເລື່ອງນິມົນນີ້ມີໂຍມ ແລະ ພະຈຳນວນຫຼາຍທີ່ຍັງບໍ່ເຂົ້າໃຈ, ຄິດວ່າເວົ້າອີ່ຫຍັງກໍໄດ້, ຖືວ່າໃຊ້ໄດ້, ຖືວ່ານິມົນແລ້ວ, ແມ່ຕ້ອງເວົ້າໄປລອຍໆ ກໍຖືວ່ານິມົນແລ້ວ. ເຊັ່ນແມ່ຕາຍ, ພໍ່ເລີຍໄປໃຊ້ໃຫ້ລູກໄປນິມົນພະ. ລູກຍ່າງເຂົ້າໄປໃນວັດ ພົບພະແລ້ວບໍ່ຮູ້ຈະເວົ້າຫຍັງດີ ເພາະບໍ່ເຄີຍນິມົນພະ, ກໍເລີຍເວົ້າຂຶ້ນລອຍໆວ່າ ຂ້ານ້ອຍລະເບື່ອແມ່ຕາຍແທ້ໆ. ອັນນີ້ຄືເວົ້າຂຶ້ນມາລອຍໆ, ເວົ້າຂຶ້ນມາລອຍໆ. ພະເວົ້າຕອບວ່າ ເກີດແກ່ເຈັບຕາຍເປັນເລື່ອງທຳມະດາ ໂຍມເອີຍ ແລະແມ່ອອກພໍ່ອອກເອີຍ, ໃຜໆກໍໜີບໍ່ພົ້ນດອກ. ເມື່ອເຮົາຍັງເກີດຍັງແກ່ກໍເຈັບແລ້ວກໍຕາຍ, ຊິມີຫຍັງ, ເຖິງຈະລວຍຈະຮັ່ງຈະມີກໍຕ້ອງຕາຍ. ເຂົາກໍຍ່າງກັບໄປເຮືອນ. ເມື່ອພໍ່ຖາມວ່າ ນິມົນພະຫຼືຍັງ? ລູກເລີຍຕອບວ່າ ນິມົນແລ້ວ. ຖ້າແລ້ວຖ້າອີກ ຈົນເລີຍເວລາ ພະກໍຍັງບໍ່ມາ, ຈົນພໍ່ອົດບໍ່ໄຫວ ເຂົ້າໄປວັດເວົ້າວ່າ ໄດ້ເວລາແລ້ວທ່ານອາຈານ. ອາຈານກໍ ເວລາຫຍັງ? ເວລາຫຍັງໂຍມ? ເວລາສວດອະພິທຳ, ສວດອະກຸສະລາທຳມາ ກຸສະລາທຳມາ, ກຸສົນ ອະກຸສົນ ຄືບຸນບາບ. ຄົນຕາຍອາດຕະມາບໍ່ຮູ້ເລື່ອງ. ຂ້ານ້ອຍໃຫ້ລູກມານິມົນ, ເຂົາບໍ່ໄດ້ນິມົນຫວາຂ້ານ້ອຍ? ບໍ່ໄດ້ນິມົນ. ມັນເວົ້າແຕ່ວ່າ ຂ້ານ້ອຍລະເບື່ອແມ່ຕາຍແທ້ໆ. ທໍ່ນີ້ແລ້ວກໍກັບໄປ. ເອົາ ແລ້ວກັນ. ຖ້າຈັ່ງຊັ້ນ ຂ້ານ້ອຍຂໍນິມົນອາຈານໄປສວດອະພິທຳຕອນນີ້ເລີຍຂ້ານ້ອຍ. ເລື່ອງນີ້ກໍເປັນຕົວຢ່າງທີ່ດີ. ຖ້າໃຊ້ຄົນທີ່ບໍ່ເຄີຍນິມົນພະ ກໍຈະນິມົນບໍ່ເປັນ, ນິມົນບໍ່ຖືກ, ນິມົນບໍ່ເປັນ, ນິມົນບໍ່ຖືກ ກໍຈະເຮັດໃຫ້ເສຍການເສຍງານນະ, ເສຍເວລ່ຳເວລາ. ໂຍມຜູ້ນິມົນຕ້ອງສະຫຼາດໃນການໃຊ້ຄຳທີ່ສົມຄວນແກ່ພະ. ພະຜູ້ຮັບນິມົນກໍຕ້ອງເປັນຜູ້ສະຫຼາດໃນວິໄນ. ນີ້ຄືທັງໂຍມທັງພະເລີຍ ຕ່າງກໍເປັນຄົນສະຫຼາດເໝືອນກັນ. ສະແດງວ່າໂຍມສະຫຼາດ, ໂຍມຮູ້ຈັກທຳຈັກວິໄນ, ແຕ່ພະບໍ່ຮູ້ຈັກທຳ ບໍ່ຮູ້ຈັກວິໄນ ກໍບໍ່ເຂົ້າກັນຄືເກົ່າ, ຄືເກົ່າ, ນິມົນໄປແລ້ວກໍສັບສົນຊ້ຳ. ເວລາໂຍມມານິມົນບໍ່ຖືກ ກໍຈະໄດ້ແນະນຳໃຫ້ຖືກຕ້ອງ, ຈະໄດ້ປົດເປື້ອງໝູ່ຄະນະພິກຂຸຈາກອາບັດ, ເພາະໃຊ້ຄຳນິມົນບໍ່ຖືກຕ້ອງນັ້ນ. ຜູ້ນິມົນຕ້ອງຮູ້ຈັກຄຳນິມົນທີ່ສົມຄວນ ແລະ ບໍ່ສົມຄວນ. ຖ້າໃຊ້ຄຳນິມົນທີ່ບໍ່ສົມຄວນແລ້ວ ຈະເຮັດໃຫ້ພະຕ້ອງອາບັດ. ເວລານິມົນພະໄປເຮັດບຸນທີ່ບ້ານເຮືອນ ຕັ້ງແຕ່ສີ່ອົງຂຶ້ນໄປ, ຢ່ານິມົນລະບຸຊື່ໂພຊະນະຫ້າ ຫຼື ຄຳທີ່ມີຄວາມໝາຍວ່າໂພຊະນະຫ້າ ຫຼື ຊື່ອາຫານ. ອັນນີ້ຄືຢ່າລະບຸຊື່ອາຫານ. ນິມົນແນວໃດກໍຕາມ ແຕ່ບໍ່ໃຫ້ລະບຸ, ໃຫ້ລະບຸວ່າໄປສັນເຊົ້າ ສັນເພນ ສອງຢ່າງນີ້ກໍໂອເຄ, ຫຼືວ່າໄປເຮັດບຸນເຮືອນຂ້ານ້ອຍ ອັນນີ້ກໍໂອເຄ. ແຕ່ຖ້າລະບຸ ຄູບາອາຈານໄປສັນຫຍັງ ໂພຊະນະຫ້າ ຕິດຕາມ. ໂພຊະນະຫ້າຄືອາຫານ ໜຶ່ງ ເຂົ້າສຸກ ໄດ້ແກ່ເຂົ້າສາລີ, ເຂົ້າຈ້າວ, ເຂົ້າໜຽວ, ເຂົ້າລະມານ, ເຂົ້າຟາງ ຫຼືວ່າເຂົ້າໂພດ, ໝາກເດືອຍ, ຫຍ້າກັບແກ້. ຖ້າຍົກເອົາທັນຍາສາດເຈັດຊະນິດເຫຼົ່ານີ້ມາຫຸງມາໜຶ້ງເປັນເຂົ້າສຸກ ຫຼືເຂົ້າຕົ້ມຈັດເປັນເຂົ້າສຸກ. ນີ້ຄືໜຶ່ງຄືເຂົ້າກ່ອນ. ສອງແມ່ນຂະໜົມສົດ ໄດ້ແກ່ຂະໜົມສົດເຮັດດ້ວຍທັນຍາສາດເຈັດຊະນິດນັ້ນ ຫຼືເຮັດດ້ວຍສິ່ງອື່ນ ມີຖົ່ວຂຽວເປັນຕົ້ນ. ປັດຈຸບັນຂະໜົມສົດມີຫຼາຍ ເຊັ່ນ ເຂົ້າຕົ້ມມັດ, ເຂົ້າຕົ້ມສັ້ນ ເປັນສັ້ນໆເນາະ, ເຂົ້າຕົ້ມສັງຂະຍາໜ້າໄຂ່ເປັນຕົ້ນ ຈັດເປັນຂະໜົມສົດ. ສຳລັບຜູ້ທີ່ມັກເຂົ້າຕົ້ມກໍຈະເຂົ້າໃຈດີ. ສາມຄືຂະໜົມແຫ້ງ ໄດ້ແກ່ຂະໜົມແຫ້ງເຮັດດ້ວຍທັນຍາສາດເຈັດຊະນິດນັ້ນແຫຼະ. ນຳເອົາໄປຂົ້ວເປັນເຂົ້າຕອກ, ເຂົ້າຂົ້ວເຮັດເປັນຜົງເປັນແປ້ງອີກຫຼາກຫຼາຍ. ປັດຈຸບັນຂະໜົມແຫ້ງມີຫຼາຍ ເຊັ່ນ ຂະໜົມປັງຊະນິດຕ່າງໆ, ມີທັງເປັນກ້ອນ ເປັນແທ່ງ ເປັນແຜ່ນ ເປັນຜົງ. ເຂົ້າຂຽບກຸ້ງ ເຂົ້າແຕນບໍ ເຂົ້າແຕນເປັນຕົ້ນ ຈັດເປັນຂະໜົມແຫ້ງ. ສີ່ ໄດ້ແກ່ປາ ປາທັງໝົດ ລວມທັງກຸ້ງ ຫອຍ ປູ ເປັນຕົ້ນ ສັດນ້ຳທຸກຊະນິດ. ຫ້າ ຄືຊີ້ນ ໄດ້ແກ່ຊີ້ນທີ່ສົມຄວນທຸກຢ່າງ ເວັ້ນຊີ້ນທີ່ຊົງຫ້າມ 10 ຢ່າງ, ຊີ້ນມະນຸດ, ຊີ້ນຊ້າງ, ຊີ້ນໝາ, ຊີ້ນງູ, ຊີ້ນເສືອເຫຼືອງ, ເສືອໂຄ່ງ, ຊີ້ນໝີ. ອັນນີ້ແມ່ນທີ່ບໍ່ສົມຄວນ ກະເວັ້ນຈາກໂຕນີ້ໄປ. ສ່ວນຄຳນິມົນ, ຄຳນິມົນພະພິກສາອາຫານທີ່ບໍ່ສົມຄວນ. ໂຍມນິມົນຕັ້ງແຕ່ສີ່ອົງຂຶ້ນໄປ ໂດຍລະບຸຊື່ໂພຊະນະຫ້າ ຫຼື ຄຳເອີ້ນແທນໂພຊະນະ ເຊັ່ນ ຂ້ານ້ອຍຂໍນິມົນທ່ານຮັບພັດ ຫຼືວ່າຮັບເຂົ້າ, ຂໍນິມົນທ່ານຮັບສັງຄະພັດ, ຂໍສົງຈົ່ງຮັບພັດ, ຂໍສົງຮັບ ຫຼື ສັນເຂົ້າສຸກ, ຂະໜົມປັງກອບ, ແກງປາ, ແກງໝູ ຫຼື ນິມົນສັນເຝີ, ລາດໜ້າ, ຕົ້ມຍຳ, ເຂົ້າໜຽວ, ໄກ່ປີ້ງ, ຕຳໝາກຫຸ່ງ, ພິດຊານະ. ທີ່ກ່ຽວກັບອາຫານຫ້າຢ່າງແຫຼະ ມີເຂົ້າ, ຂະໜົມສົດ, ຂະໜົມແຫ້ງ, ປາ, ຊີ້ນ ຫ້າຢ່າງເປັນຕົ້ນ. ຫ້າຢ່າງອັນອອກຊື່ແລ້ວບໍ່ສາມາດທີ່ຈະສັນໄດ້. ຄຳນິມົນເຫຼົ່ານີ້ເປັນຄຳທີ່ເປັນອາກັບປິຍະໂວຫານ, ຄຳນິມົນທີ່ບໍ່ສົມຄວນ. ພະສີ່ອົງຂຶ້ນໄປຮັບນິມົນແລ້ວໄປເຮືອນໂຍມ. ເມື່ອຮັບປະເຄນໂພຊະນະຢ່າງໃດຢ່າງໜຶ່ງທີ່ໂຍມເອີ່ຍຊື່ລ່ວງໜ້າ ຕອນນິມົນຈະເຮັດໃຫ້ພະຕ້ອງອາບັດທຸກກົດນະ, ເປັນອາບັດທຸກກົດກ່ອນ. ເມື່ອສັນຕ້ອງອາບັດປາຈິດຕີ, ເອົາ ຈິດຕີອີກ, ທຸກໆຄຳກືນອີກ, ສັນຫຼາຍຄຳກໍຜິດຫຼາຍໂຕບັດນີ້. ສັນເຂົ້າສັນນ້ຳຊື່ໆກໍເປັນອາບັດບັດນີ້, ສັນເຂົ້າເດ້, ສັນນ້ຳບໍ່ເປັນເນາະ, ສັນເຂົ້າ, ສັນອາຫານທີ່ບໍ່ຖືກ. ທ່ານສະແດງໄວ້ວ່າ ຖ້າໂຍມບາງຄົນເຂົ້າໄປຫາພິກຂຸສີ່ອົງແລ້ວນິມົນອອກຊື່ໂພຊະນະຫ້າ ດ້ວຍຄຳທີ່ມີຄວາມໝາຍວ່າໂພຊະນະ ຫຼື ດ້ວຍພາສາອື່ນໂດຍໃນ ເປັນຕົ້ນວ່າ ຂ້ານ້ອຍຂໍນິມົນເຂົ້າສຸກ, ຖ້າເປັນພາສາອື່ນກໍເວົ້າແບບກ່ຽວກັບເຂົ້າຫັ້ນແຫຼະ, ຈະເປັນພາສາຫຍັງກໍເຂົ້າ. ຂໍທ່ານອາຈານຈົ່ງຮັບເຂົ້າສຸກຂອງຂ້ານ້ອຍເຖີດ. ໂຍມນິມົນພິກສຸເຫຼົ່ານັ້ນລວມກັນກໍຕາມ, ແຍກກັນກໍຕາມ, ໄປພ້ອມກັນ ຫຼື ແຍກກັນກໍຕາມ, ລວມກັນ, ອາດຈະໄປກ່ອນໄປຫຼັງ ໄປຈັ່ງໃດກໍຕາມ ລະເອີ້ນວ່າລວມກັນ. ຢ່າງນັ້ນ ສັນລວມກັນ ຫຼື ແຍກກັນສັນ, ຈະສັນລວມກັນ ຫຼືວ່າຈະແຍກກັນສັນກໍຕາມແຫຼະ. ເປັນຄະນະໂພຊະນະ, ເມື່ອຮັບປະເຄນຄະນະໂພຊະນະຕ້ອງອາບັດທຸກກົດ, ເມື່ອພະຕ້ອງອາບັດ, ເມື່ອພະສັນຕ້ອງອາບັດປາຈິດຕີທຸກຄ່ຳຄືນ. ອັນນີ້ຄືກັງຂາວິຕະລະນີນະ. ສຳລັບຄຳນິມົນພິກສາຫານທີ່ສົມຄວນ, ຖ້ານິມົນພະຕັ້ງແຕ່ສີ່ອົງຂຶ້ນໄປ, ຖ້າຢາກຈະນິມົນພະຫຼາຍ ສີ່ອົງ ເກົ້າອົງ ສີ່ອົງຂຶ້ນໄປ ຫ້າອົງນະ ສີ່ ຫ້າຂຶ້ນໄປ ຈົນໄປເຖິງ 30 40 ບໍ່ຕ້ອງລະບຸ ບໍ່ຕ້ອງລະບຸໂພຊະນະຫ້າ ໂດຍໃຊ້ຄຳເວົ້າທີ່ເປັນກັບປິຍະໂວຫານ, ຄຳນິມົນທີ່ສົມຄວນ ເຊັ່ນ ມື້ອື່ນຂ້ານ້ອຍຂໍນິມົນສັນເຊົ້າ. ອັນນີ້ນີ້ເປັນຄຳທີ່ຖືກນີ້, ນິມົນສັນເຊົ້າ, ນິມົນສັນເພນ ຈັ່ງຊີ້, ສັນເຊົ້າສັນເພນ ທີ່ເຮືອນຂ້ານ້ອຍສີ່ອົງ ຫຼື ມື້ອື່ນຂໍນິມົນອາຈານຮັບພິກສາຫານນະ, ສັນພິກສາຫານທີ່ເຮືອນຂ້ານ້ອຍເກົ້າອົງ, ພິກສາຫານ ພິກຂາຫານ. ຄຳນິມົນເຫຼົ່ານີ້ເປັນຄຳທີ່ສົມຄວນ ພະສີ່ອົງຂຶ້ນໄປຮັບນິມົນແລ້ວໄປສັນເຊົ້າ ຫຼື ສັນເພນທີ່ເຮືອນໂຍມ ຈະບໍ່ຕ້ອງອາບັດທຸກກົດ ເພາະຮັບປະເຄນ ແລະ ບໍ່ຕ້ອງອາບັດປາຈິດຕີ ເພາະສັນນັ້ນ. ອັນນີ້ຄືສຳລັບການນິມົນເນາະ, ແຕ່ສຳລັບພະກໍ ຈະໄດ້ຮຽນອີກ ຖ້າເປັນພະ.